ນະ ຍັງແຂນຕ່ອງແຕ່ງຢູ່ເຮີ້ຍ. ໂອ້ ເອົ້າ ພີ່ນ້ອງ ໂຕນີ້ລັນເວີຍ ລັນແລ້ວເປັນຫຍັງມັນອ້າຢູ່ພີ່ນ້ອງ? ໂອ້ຍ ກັບບໍ່ດີເວີຍພີ່ນ້ອງ ມັນລັນແລ້ວມັນລະບໍ່ຟິດເວີຍ ນັ້ນ. ຕິ ຂ້ອຍບໍ່ຮູ້. ຮະ ລັນແລ້ວເປັນຈັ່ງຊີ້ ຮະ ນ້ອງ ລັນຢູ່ນີ້ນະ ເຍີະເບິດລະພີ່ນ້ອງເອີຍ ບໍ່ຖືກ ໄປ. ໂອ້ ລັນພີ່ນ້ອງ ລາງຊ່ອງກະລັນ ບໍ່ຕິດ ນີ້. ໂອ້ ພີ່ນ້ອງ ອັນນີ້ກະລັນເດີ. ໂອ້ ນົກບໍ່ຢູ່ເວີຍ ໄປ ລາງນີ້ກະລັນ ລັນ. ເອົາ ທັກທາຍສະບາຍດີພີ່ນ້ອງ ມື້ນີ້ມາເຂົ້າປ່າດັກນົກເດີ ແຕ່ວ່າມາດັກນົກໂດຍລອງນະພີ່ນ້ອງ. ນີ້ ອາຈານຈະອອກໃຫ້ເບິ່ງ ມາລອງ ເພາະວ່າສັ່ງມາໃໝ່ພີ່ນ້ອງ. ນີ້ ເອົາແຕ່ນີ້ ດຽວນີ້ປະມານແລງລະ 4 ໂມງປາຍ ຈະຮອດ 5 ໂມງ ຍາມມັນຈະຄ່ຳແລ້ວພີ່ນ້ອງ. ນີ້ ກະເຫຍື່ອເຮົາຈະດັກກະຈະໄດ້ຕາມເຫຍື່ອນະ ເຫຍື່ອດ້ວງຫັ້ນລະພີ່ນ້ອງ ສັ່ງມານະເນາະ. ອາຈານກະຈະເລາະດັກແຖວນີ້ເບິ່ງກ່ອນ ບໍ່ຮູ້ວ່າມັນ ຕອນຄ່ຳແນວນີ້ມັນຊິເຂົ້າ ກະມາ ທີ່ແທ້ກະແບບອາຈານກະບໍ່ແມ່ນແນວອື່ນ ມາລອງໂຕນີ້ຊື່ໆເດີ ມາລອງດັກໂຕນີ້ຊື່ໆ ວ່າຊິເຂົ້າບໍ່. ພໍດີມີ 10 ລາງນະພີ່ນ້ອງເອີຍ ມີ 10 ລາງ ບ່າວຈັນກະຈະເອົາມາ 10 ລາງກະມີ 10 ໂຕເນາະ ຈະເອົາມານະ ຊິດັກຢູ່ແຖວນີ້ນະ ພີ່ນ້ອງ. ກະບໍ່ຮູ້ວ່າຊິໝານຫຼືບໍ່ໝານກະບໍ່ຮູ້ພີ່ນ້ອງເອີຍ ກະມາໃສ່ລອງເບິ່ງກ່ອນ ໃສ່ຢູ່ແຖວນີ້ນະພີ່ນ້ອງ. ແຕ່ນົກກະບໍ່ໄດ້ຍິນສຽງຫຍັງ ມິດຈິລີຈິລາຢູ່ພີ່ນ້ອງເອີຍ ບໍ່ໄດ້ຍິນຫຍັງເລີຍ. ເອົ້າ ນີ້ ເຮົາກະຈະໃສ່ໄປຕາມລຽບໆນີ້ເບິ່ງກ່ອນ ນີ້ ລຽບປ່ານີ້ນະພີ່ນ້ອງເອີຍ ລອງເບິ່ງເນາະ ກະບໍ່ຮູ້ວ່າຈະເຂົ້າບໍ່ເຂົ້າກະບໍ່ຈັກ. ແຖວນີ້ບໍ່ ຢູ່ຕາມແຈຮົ້ວນີ້ລອງເບິ່ງເນາະ. ໃສ່ເປັນແບບນີ້ແຫຼະພີ່ນ້ອງເອີຍ ໃສ່ເປັນທີ່ວ່າລະບໍ່ຈະໃສ່ແນວນີ້ ບໍ່ໄດ້ຍິນນົກນະນີ້ ນີ້ ດຸງດິງດຸງດິງຢູ່. ໄປແຈນີ້ກ່ອນ 10 ລາງ. ເບິ່ງເນາະ ເຂົ້າປ່າແລງແລ້ວເດີ ດຽວນີ້ນະ ແລງແລ້ວພີ່ນ້ອງ ແລງແລ້ວ ກະບໍ່ຮູ້ວ່າຊິໝານບໍ່. ແລງແລ້ວເດີ. ໃສ່ຕາມແຖວນີ້ເບິ່ງ. ໃສ່ໄປຢູ່ນີ້ກ່ອນ ລາງໜຶ່ງ ສອງລາງ ສາມລາງນີ້ແຫຼະ. ນີ້ ມີນົກ ມີນົກ ມີນົກໄດ໋. ນັ້ນ ໃສ່ຢູ່ນີ້ ໃສ່ຢູ່ນີ້ ໃສ່ຢູ່ບ່ອນໝູ່ກ່ອນຕໍ່ນົກນີ້ແຫຼະ ບ່ອນນີ້ນະ ນີ້ ຄ່ຳແລ້ວ ໄປໄດ້ຫາກະໄດ້ໃສ່ສາມລາງ. ຈະຖ້າປະມານ 30 ນາທີ ຫຼື ຊົ່ວໂມງໜຶ່ງນີ້ລະ ແລ້ວບ່າວຈັນກະຈະເກັບເລີຍ. ໃສ່ຢູ່ນີ້ເດ້. ໃສ່ຢູ່ນີ້ກ່ອນ. ເຮົາຊິເຂົ້າໄປຈຸດນີ້ນະ ແຮງທາງ ຊິເຂົ້າໄປທາງນີ້ກ່ອນ ໄປໃສ່ຢູ່ນີ້ຈັກຫຼັງໜຶ່ງ. ຊິມີນົກບໍ່? ຊິມີນົກບໍ່? ໃສ່ຢູ່ແຄມໜອງນີ້ຫຼັງໜຶ່ງກ່ອນ ໃສ່ຢູ່ແຄມໜອງນີ້ຫຼັງໜຶ່ງພີ່ນ້ອງ. ໄປເລີຍໆ ໄປເລີຍໆ. ຢູ່ຫັ້ນຫຼັງໜຶ່ງກ່ອນ. ນົກກໍມິດຈີ່ຫຼີພີ່ນ້ອງ ບໍ່ໄດ້ຍິນສຽງດອກ ແຕ່ວ່າເຮົາມາແລງເດ້ ຍັງບໍ່ໝົດເດ້ ບໍ່ລຶ້ງໃສ່ເດ້ ແລ້ວກໍໃສ່ຊ້ານະພີ່ນ້ອງ. ເຮົາບໍ່ລຶ້ງໃສ່ ເພາະບໍ່ເຄີຍສະດັກຈັກເທື່ອເນາະ. ມີບ່ອນໃສ່ບໍ່? ໃສ່ກໍບໍ່ມີບ່ອນໃສ່. ພາພີ່ນ້ອງໃສ່ມາທາງນີ້ກ່ອນ. ຍາຍ ຊິຄ່ຳແລ້ວ ຊິຄ່ຳແລ້ວ ພີ່ນ້ອງເອີຍ ຊິຄ່ຳແລ້ວ. ມັນຊິຄ່ຳກ່ອນ ມັນຊິຄ່ຳກ່ອນ. ໄປແຖວນີ້. ໂອ້ ນົກຄຸ້ມ ນີ້ນົກຄຸ້ມ. ໄປ ນີ້ ໃສ່ຈັ່ງຊີ້ແຫຼະ ໃສ່ເທິງອາກາດພີ້ເລີຍ. ເຂົ້າໄປຢູ່ໃນນີ້ລະ. ພີ່ນ້ອງ ອັນນີ້ເປັນຫຼັງສຸດທ້າຍແລ້ວເດີ. ວິທີການໃສ່ຂອງບ່າວຈັນກໍໃສ່ຢູ່ປາຍໄມ້ແບບນີ້ເລີຍນີ້ ໃສ່ດ້ວງພີ່ນ້ອງ ນັ້ນ ລອງໃໝ່ ສັ່ງໃໝ່ ແລ້ວກໍມືໃໝ່ໃສ່ ໝົດຫຼັງສຸດທ້າຍລະ. ແລ້ວມື້ໜຶ່ງປະມານ 5 ໂມງເຄິ່ງ ບ່າວຈັນຈະມາຢາມເດີເນາະ ປະມານ 30 ນາທີ ຫຼື ຊົ່ວໂມງໜຶ່ງປະມານນີ້ລະ ໃກ້ແຄມຂອງນີ້ພີ່ນ້ອງ. ເອົາ ຈຶ່ງຄ່ອຍມາລຸ້ນຕິດຕາມ ແລະ ຮັບຊົມເບິ່ງນຳກັນພີ່ນ້ອງ ຊິໝານຫຼືບໍ່ໝານ ຈະໄດ້ຈັກໂຕຈັກແຕ້ມຫຼືບໍ່ໝານກໍບໍ່ຈັກ ຄ່ອຍລຸ້ນນຳກັນ. ເອົາ ໄປພັກຜ່ອນກ່ອນ. ເອົາ ສະບາຍດີພີ່ນ້ອງ ຈະພາພີ່ນ້ອງໄປເບິ່ງກັບລອງນົກເດີບາດນີ້ນະ ເພາະວ່າມັນຊິຄ່ຳແລ້ວພີ່ນ້ອງເອີຍນີ້ 6 ໂມງຫຍັງແລ້ວນີ້ ຢາກມືດລະ. ດຽວນີ້ 6 ໂມງຫຍັງ ດຽວບໍ່ໄດ້ຮອດ 6 ໂມງເທື່ອ ເພາະວ່າດຽວນີ້ຊ່ວງນີ້ມັນຄ່ຳໄວນະ. ບ່າວຈັນກໍຈະພາພີ່ນ້ອງໄປຢາມເບິ່ງເນາະ ໄປຢາມເກັບໄປເລີຍ. ອັນນີ້ກໍເປັນຫຼັງສຸດທ້າຍ ຫຼັງແລກທີ່ເຮົາໃສ່ໄວ້ຫັ້ນລະ ບໍ່ຮູ້ວ່າຊິເຂົ້າບໍ່ເຂົ້າ ກໍລອງເບິ່ງເນາະ ເບິ່ງນຳກັນ ເກັບໄປເລີຍ. ບໍ່ໝານກໍບໍ່ເປັນຫຍັງເດີ ເພາະວ່າເຮົາກໍລອງໃໝ່ມືໃໝ່ແດ່ ແລ້ວກໍບໍ່ເຄີຍມາດັກຈັກເທື່ອນະ ກໍແຕ່ມາລອງເບິ່ງຊື່ໆ. ນີ້ບໍ່ຖືກດອກພີ່ນ້ອງ ນົກບໍ່ເຂົ້າເທື່ອ ຍັງອ້າປາກງັງຢູ່ນະພີ່ນ້ອງ. ເຫຍື່ອກໍຍັງເຕັງໆຢູ່ນີ້ ເຫັນບໍ່? ບ່າວຈັນກໍຈະເກັບເດີ ບໍ່ໝານກໍບໍ່ເປັນຫຍັງ ເກັບເລີຍພີ່ນ້ອງເອີຍ. ດ້ວງໂຕນີ້ເຮົາກໍຈະເກັບຄືນເດີ ດ້ວງນີ້ນະເນາະ ເຮົາຈະເອົາໄປປ່ອຍໄວ້ ມັນບໍ່ຕາຍໄດ໋ພີ່ນ້ອງ ເກັບຄືນ ມື້ໜ້າມາໃສ່ອີກພີ່ນ້ອງ. ໂອ້ ຄ່ຳລະ ຄ່ຳລະ ຈະໄດ້ພະຍາຍາມເກັບລະ. ໄປ ຢູ່ນີ້ຍາວໄປ ຢູ່ນີ້ໃສ່ສອງຫຼັງພີ່ນ້ອງ. ບ່າວຈັນວ່າໜ້າຊິບໍ່ຖືກດອກ ເພາະວ່າມັນມາຄ່ຳໂພດ ບາດໜ້າຈຶ່ງມີເວລາລະ ວັນເສົາວັນອາທິດແຫຼະ ຈຶ່ງຈະມາໃສ່ຕອນເຊົ້າເອົານະພີ່ນ້ອງເນາະ. ເຮົາມາຄ່ຳແລ້ວກໍ ນົກກໍຖືວ່າຢາກເຂົ້າບ່ອນນອນແລ້ວໃດ໋ບາດນີ້. ໃສ່ສອງຫຼັງ. ໂອ້ ນົກໄປບໍ່ບ່ອນນີ້ນະ? ປີນຄົງຍຸງຄົງຍຸງ ມີນົກລະ. ໂອ້ ຄ່ຳໄວຂະໜາດພີ່ນ້ອງເອີຍ ມາຍາມນີ້ນະ ຄ່ຳໄວຂະໜາດເລີຍ. ກໍບໍ່ເຄີຍໃສ່ຈັກເທື່ອເດ້ ກໍບໍ່ຮູ້ວ່າໃສ່ແນວໃດ ແລ້ວກໍເລີຍວ່າແຂນໃສ່ຈັ່ງຊີ້ໄດ໋ພີ່ນ້ອງ. ຢູ່ໃສເນາະ? ຢູ່ບ່ອນໃດລະ? ນີ້ ອັນນີ້ກໍຄືເກົ່ານີ້ ດ້ວງກໍຍັງຕີງຢູ່ພີ່ນ້ອງ. ເກັບກ່ອນ ເກັບກ່ອນ ໄປເກັບຕົວນັ້ນມາກ່ອນ ເກັບຕົວນີ້ແລ້ວກໍຈຶ່ງເກັບມາເລີຍ. ໄປເອົາຫຼັງນີ້ກ່ອນ ບໍ່ຖືກດອກ ເພາະວ່າເຮົາໃສ່ຄ່ຳ ມາຄ່ຳໂພດ. ນີ້ນັ້ນກໍບໍ່ຖືກ ນີ້ກໍບໍ່ຖືກດອກ ນີ້ ຫັ້ນ ສາມຫຼັງກໍແຫ້ວຄືເກົ່າ ດ້ວງຍັງຕີງຢູ່ພີ່ນ້ອງ. ເກັບ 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 ເກັບ. ຢູ່ທາງນີ້ກໍມີຫຼັງໜຶ່ງ. ບໍ່ໄດ້ດອກພີ່ນ້ອງເອີຍ ຄ່ຳໄວໂພດ ນົກບໍ່ທັນອອກເນາະ ນົກບໍ່ຖືກດອກ. ບໍ່ ເອີ ນັ້ນ ຍັງແຂນຕ້ອງແຕ່ງຢູ່ເຮີ້ຍ. ໂອ້ ເອົ້າ ພີ່ນ້ອງ ໂຕນີ້ລັນເວີ້ຍ ລັນແລ້ວເປັນຫຍັງມັນອ້າຢູ່ພີ່ນ້ອງ. ໂອ້ຍ ກັບບໍ່ດີເວີ້ຍພີ່ນ້ອງ ມັນລັນແລ້ວມັນລະບໍ່ຟິດເວີ້ຍ ນັ້ນ. ໂອ້ຍ ຄືເປັນຈັ່ງຊີ້ ຂ້ອຍບໍ່ຮູ້. ເອົ້າ ລັນແລ້ວເປັນຈັ່ງຊີ້. ເອົ້າ ນ້ອງ ລັນຢູ່ນີ້ນະ ເຢີເບິດລະພີ່ນ້ອງເອີຍ ບໍ່ຖືກ. ໄປ ຮີບຢາມ ຟ້າຄ່ຳລະພີ່ນ້ອງເອີຍ ຄ່ຳໄວໂພດ. ຢາຍ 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 ຢາຍ. ນີ້ບໍ່ລັນ. ໂອ້ ລັນພີ່ນ້ອງ ລາງສອງກະລັນ ບໍ່ຕິດ ນີ້. ໂອ້ ພີ່ນ້ອງ ອັນນີ້ກະລັນເດີ. ໂອ້ ນົກບໍ່ຢູ່ເວີຍ. ໄປ ລາງນີ້ກະລັນ ລັນບໍ່ຖືກ ແຕ່ລາງນີ້ບໍ່ລັນ. ນີ້ ລາງນີ້ຍັງຢູ່ຄືເກົ່າ ລາງນີ້ນະ. ຍັງເຫຼືອສາມຫຼັງສຸດທ້າຍພີ່ນ້ອງເອີຍ ໝົດລະເອີຍ. ລັນສອງຫຼັງ ຕົວໜຶ່ງລັນຄາ ຕົວໜຶ່ງລັນຢູ່ ແຕ່ວ່າບໍ່ຕິດ. ແບບໃດດອ ບໍ່ເຄີຍໃສ່ຈັກເທື່ອພີ່ນ້ອງ. ຫຼັງນີ້ດູ ລັນບໍ່? ຫຼັງນີ້ບໍ່ລັນນະ. ນີ້ ເຫຍື່ອກໍຍັງມີ ຫຼັງນີ້ບໍ່ລັນເນາະ. ໄປ ຍັງເຫຼືອສອງຫຼັງສຸດທ້າຍລະ. ໂອ້ ນີ້ ໂອ້ ບໍ່ໝານເນາະພີ່ນ້ອງເນາະ ຂັບໄວໆ ພີ່ນ້ອງເອີຍ. ນັກນົກກໍໄດ້ ບໍ່ໝານຈັກໂຕເຊີຍ. ເບິ່ງ ຫຼັງນີ້ກໍບໍ່ຖືກນະ ຍັງຢູ່ຄືເກົ່າເຮີ້ຍ. ໂອ້ ພີ່ນ້ອງ ນົກບໍ່ມາເນາະ. ໄປ ບໍ່ເປັນຫຍັງ ຫຼັງດຽວສຸດທ້າຍພີ່ນ້ອງເອີຍ ມາດັກໃຫ້ພີ່ນ້ອງເບິ່ງຊື່ໆເດີ. ນີ້ກໍໄດ້ ເຫຍື່ອກໍຍັງດີຢູ່ ຫຼັງດຽວສຸດທ້າຍລະ ໄປ. ຕາເວັນຕົກແລ້ວກໍແມ່ນຄ່ຳເລີຍພີ່ນ້ອງເອີຍ. ຫຼັງດຽວສຸດທ້າຍ. ໂອ້ ໃສ່ໄວຢາມໄວ ບໍ່ໝານ. ໂອ້ ບໍ່ລັນ ອັນນີ້ກໍໄດ້ນະ ບໍ່ຖືກພີ່ນ້ອງ. ອັນນີ້ກໍບໍ່ຖືກ ຍັງຢູ່ຄືເກົ່າພີ່ນ້ອງເອີຍ. ກັບເຮືອນກັບຊານກ່ອນພີ່ນ້ອງເອີຍ ຄ່ຳແລ້ວ. ຄ່ຳໄວໆ ພີ່ນ້ອງ 6 ໂມງຫຍັງແລ້ວກໍບໍ່ໝານ ລັນສອງຫຼັງພີ່ນ້ອງເອີຍ. ກໍບ່າວຈັນກໍມາດັກລອງ ແບບວ່າລອງເບິ່ງຫັ້ນນະ ຈັກວ່າເຂົາດັກແບບວິທີນີ້ ແຕ່ວ່າເຫັນເຂົາແບບວ່າເຂົາດັກຢູ່ໜ້າດິນນະ ແຕ່ວ່າບ່າວຈັນດັກສູງໄປ ແຕ່ກໍລັນສອງຫຼັງບໍ່ໝານ ບໍ່ໝານກໍຈັ່ງຄ່ອຍເອົາມື້ໃໝ່ຊະ. ບັດນີ້ນະ ສັ່ງເຄື່ອງໃໝ່ແລ້ວກໍມາດັກໃຫ້ພີ່ນ້ອງເບິ່ງຊື່ໆ ແຕ່ກໍຕົວໃດທີ່ວ່າບໍ່ຖືກ ຫຼືບໍ່ໝານ ເຮົາກໍຈະມີການປັບປ່ຽນເປັນວິທີເນາະ ໃສ່ດິນບໍ່ ໃສ່ຫຍັງໄປຈັ່ງຊີ້ນະ ເອົາໄມ້ຕອກໆ ແລ້ວກໍ ເອົາ ຂໍຂອບໃຈເຂົ້າມາຮັບຊົມ ເບິ່ງແລ້ວຝາກຕິດຕາມດ້ວຍເດີ. ຄ່ຳແລ້ວພີ່ນ້ອງ ບາຍບາຍ ພົບກັນຄລິບຕໍ່ໄປພີ່ນ້ອງເອີຍ ສະຫວັດດີຄັບພີ່ນ້ອງ.